ສະບາຍດີທຸກຄົນ ຕອນນີ້ຈອຍມັນຢູ່ເຮືອນເດີ. ດຽວມື້ນີ້ຈອຍຊິມາຕອບຄອມເມັນແບບວ່າຕົງໆເລີຍ ຕາມທີ່ມີຫຼາຍຄົນຖາມມາວ່າ ຈອຍ ພໍ່ແມ່ເຈົ້າໄດ້ອາຍຸຈັກປີແລ້ວ ແບບນີ້. ກໍເລີຍມື້ນີ້ຊິພາມາເບິ່ງ ຢ່າງແລກກໍຄືຊິພາໄປຫາແມ່ເຖົ້າກ່ອນ. ແມ່ເຖົ້າລາວຖອນຜັກບົວ ເກັບຜັກບົວໄວ້. ອັນນີ້ຄືຜັກບົວທີ່ເຮົາປູກອັນນັ້ນທຸກຄົນ ຫຼັງຈາກເຮົາເອົາມາແລ້ວມັນແກ່ແລ້ວ ຄືມາຕາກແດດ ຕາກແດດແລ້ວກໍຄືແບບພະຍາຍາມແບບເອົາອັນໃບມັນອອກ ແລ້ວກໍອັນນີ້ເນົ່າອະ. ມັນຮ້ອນແຮງວ່າເນົ່າ. ໂອ້ ຮ້ອນເຕັມພະອັນເລີຍ. ມັນອາມແຕ່ມັນນັ້ນເດ້ເນາະ. ຮູ້ຈັກວ່າໜ້ອຍໜຶ່ງກູບໍ່ເອົາເລີຍ ອັນອ່ອນ ແບບນີ້ແຫຼະທຸກຄົນ. ເອົາຜັກບົວທີ່ເຮົາເກັບມາ ມາແມ່ເຖົ້າ ຖ່າຍຄລິບໜ້ອຍໜຶ່ງ ນັ່ງ. ໃຈຜັກບົວເດີ. ແມ່ເຖົ້າ ເຂົາຖາມ ແມ່ເຖົ້າຊື່ຫຍັງ? ຊື່ບົວ ຊື່ບົວ ຊື່ບົວ. ອາຍຸຈັກປີແລ້ວຕອນນີ້? 72. 72. ແມ່ນ. ອັນນີ້ແຄ່ນີ້ແຫຼະ. ອັນນີ້ຄືແມ່ເຖົ້າ ຫຼາຍຄົນກໍ ອັນນີ້ຄຳຖາມອັນທີ່ວ່າແມ່ເຖົ້າ ກໍຫຼາຍຄົນອີກວ່າຖາມວ່າ ແມ່ເຖົ້າແມ່ນ ຈອຍມີເມຍແລ້ວບໍ່ ຄືວ່າເອີ້ນແມ່ເຖົ້າ? ກໍຄືຄຳວ່າແມ່ເຖົ້າກໍຄືຈະເປັນແມ່ຂອງພໍ່ຂອງເຮົາແບບນີ້ນະທຸກຄົນ. ຄືຈະເປັນແມ່ຂອງພໍ່ເຮົາກໍເອີ້ນແມ່ເຖົ້າ ແມ່ຂອງແມ່ກໍເອີ້ນແມ່ເຖົ້າ. ພຽງແຕ່ວ່ານີ້ ເຮືອນອັນແມ່ຂອງແມ່ເຮົາຢູ່ເໜືອຫັ້ນ ນີ້ ເຮືອນພໍ່ແມ່ຂອງແມ່ຈອຍຢູ່ເໜືອຫັ້ນ ອັນນັ້ນເຮົາຈະເອີ້ນພໍ່ເຖົ້າເຮືອນເໜືອ ແມ່ເຖົ້າເຮືອນເໜືອ. ສ່ວນຢູ່ບ່ອນນີ້ເຮົາຢູ່ເຕີ ເຮົາກໍຈະເອີ້ນວ່າພໍ່ເຖົ້າເຮືອນເຕີ ແມ່ເຖົ້າເຮືອນເຕີ. ຕໍ່ໄປຖາມພໍ່ເຮົາ ອັນນີ້ຄືພໍ່. ເອີຍ ກາງຄືນກໍນອນຕາຍຄັນ ລ້າງຖິ້ມເມັດເພີຊະ. ພໍ່ ມີຄົນຖາມມາວ່າພໍ່ຊື່ຫຍັງ? ພັນສີ. ອາຍຸຈັກປີແລ້ວຕອນນີ້? 49. 49 ປີ. ອັນນີ້ຄືພໍ່ເຮົາທຸກຄົນ. ນີ້ແມ່ຫາກໍມານັ່ງເລີຍ ແຄ່ນີ້ແຫຼະ. ໂຕຢູ່ນັ້ນນີ້ກໍຈະແນວນີ້ ເອີ ຫາກໍໄປສວນມາເດ້ແມ່ ຫາກໍໄປສວນມາ. ອັນນີ້ຄືຄົນໃນຄອບຄົວ ຄົນທີ່ອາຍຸຫຼາຍທີ່ສຸດ. ແມ່ຊື່ຫຍັງ? ຊື່ພັນ. ອັນນີ້ກໍຄືພັນສີ ອັນນີ້ກໍຊື່ພັນ. ແມ່ໄດ້ຈັກປີແລ້ວ? 45 ປີ. ອັນນີ້ຄືອາຍຸຂອງແຕ່ລະຄົນທຸກຄົນ. ປີ 80. 40. 45 ເຂົາ 46 ນີ້ແຫຼະ. ແລ້ວອ້າຍກົກຂອງເຮົາແມ່ນຈະເຂົ້າ 28 ປີ 27 ຈະເຂົ້າ 28. ອັນນີ້ແຫຼະທຸກຄົນ ຄືຄົນໃນຄອບຄົວທີ່ອາຍຸຫຼາຍສຸດ ກໍມີແຄ່ນີ້ເດ້. ຄຳຖາມກໍມີແຄ່ນີ້ ຄຳຕອບກໍມີແຄ່ນີ້. ອັນນີ້ແມ່ນເຮົາຢູ່ເຮືອນເດີທຸກຄົນ ກໍຄືແບບນີ້ແຫຼະ. ຫຼາຍຄົນກໍຢາກຮູ້ວ່າອາຍຸເທົ່າໃດແລ້ວ ກໍຄືຕອບຕາມທີ່ຫຼາຍຄົນຢາກຮູ້ແຄ່ນີ້. ແລ້ວພົບກັນໃໝ່ຄລິບໜ້າ ບາຍບາຍ.